ການເຄື່ອນໄຫວວຽກງານຂອງທາງເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປ້ອງກັນຄວາມສະຫງົບແຂວງບໍ່ແກ້ວ ສາມາດຈັບເປົ້າໝາຍຢາເສບຕິດລາຍໃຫຍ່ໄດ້ ພ້ອມຂອງກາງຢາບ້າ 9500 ໝາດ ແລະ ຢາໄອສ໌ຈຳນວນ 1648 ຖົງ ໄປດຳເນີນຄະດີຕາມກົດໝາຍ. ໃນວັນທີ 20 ຕຸລາ 2025 ຜ່ານມາ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງບໍ່ແກ້ວ ໄດ້ລາຍງານໃຫ້ຮູ້ວ່າ ພາຍຫຼັງໄດ້ຮັບແຫຼ່ງຂ່າວຈາກພົນລະເມືອງດີ ວ່າຈະມີການຂົນສົ່ງຢາເສບຕິດຈຳນວນຫຼາຍຈາກແຂວງບໍ່ແກ້ວ ໄປແຂວງຫຼວງນ້ຳທາ, ໂດຍໄດ້ນຳໃຊ້ລົດບັນທຸກຫົວລາກ 22 ລໍ້ ບກ 0745 ອຸດົມໄຊ. ດັ່ງນັ້ນ, ທາງເຈົ້າໜ້າທີ່ຈຶ່ງໄດ້ຈັດຕັ້ງໃຫ້ເຈົ້າໜ້າທີ່ວິຊາສະເພາະພະແນກສະກັດກັ້ນ ແລະ ຕ້ານຢາເສບຕິດແຂວງ ລົງຕິດຕາມຊອກຫາເປົ້າໝາຍ, ຈົນຮອດເວລາປະມານ 21 ໂມງ 00 ນາທີ ຂອງວັນທີ 20 ຕຸລາ ຈຶ່ງໄດ້ພົບເຫັນລົດເປົ້າໝາຍຂັບຂີ່ມາແຕ່ທາງບ້ານປາກຫາວໃຕ້ ຜ່ານໄຟແດງຫໍຫຼັກເມືອງ ມຸ່ງໜ້າໄປທາງບ້ານປຸງ, ຈຶ່ງໄດ້ຕິດຕາມລົດເປົ້າໝາຍ ພ້ອມທັງແຈ້ງໃຫ້ເຈົ້າໜ້າທີ່ຈະລາຈອນປະຈຳຢູ່ຈຸດບ້ານປຸງ ຊ່ວຍລັດສະກັດລົດເປົ້າໝາຍຄັນດັ່ງກ່າວ. ຮອດເວລາປະມານ 22 ໂມງ 00 ນາທີ ຂອງວັນດຽວກັນ ກໍສາມາດກັກລົດເປົ້າໝາຍໄດ້ ພ້ອມຈັບຜູ້ຂັບຂີ່ລົດຂົນຢາເສບຕິດໄດ້ ຊື່ທ້າວ ສາຍຈື ອາຍຸ 30 ປີ ຢູ່ບ້ານຫົວຢາ ເມືອງໄຊ ແຂວງອຸດົມໄຊ. ຈາກນັ້ນໄດ້ນຳເອົາລົດບັນທຸກຫົວລາກ 22 ລໍ້ສີແດງ ໝາຍເລກທະບຽນ ບກ 0745 ອຸດົມໄຊ ມາກວດຄົ້ນຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ. ຜ່ານການກວດຄົ້ນພົບເຫັນຢາບ້າຈຳນວນ 9500 ມັດ ເທົ່າກັບ 19 ລ້ານເມັດ, ນ້ຳໜັກ 1900 ກິໂລກຣາມ ແລະ ຢາໄອສ໌ 1648 ຖົງ, ນ້ຳໜັກ 1648 ກິໂລ, ໂທລະສັບມືຖືໜຶ່ງໜ່ວຍ, ລົດບັນທຸກຫົວລາກ 22 ລໍ້ສີແດງໜຶ່ງຄັນ, ໝາຍເລກທະບຽນ ບກ 0745 ອຸດົມໄຊ. ຕໍ່ກັບຄະດີດັ່ງກ່າວ, ໃນປັດຈຸບັນແມ່ນທາງເຈົ້າໜ້າທີ່ວິຊາສະເພາະ ພວມດຳເນີນການສອບສວນຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.